ມາເດີພີ່ນ້ອງ ມາກິນເຂົ້າແລງນຳກັນ. ຕອນນີ້ເກືອບເປັນເວລາທ່ຽງຄືນແລ້ວ ຫາກໍຈະໄດ້ກິນເຂົ້າ. ເລີກງານມາເອົາເດິກ ມື້ນີ້ກໍໄດ້ 4 ທຸ່ມເຄິ່ງ ເກືອບ 5 ທຸ່ມ ພີ່ນ້ອງເອີຍ. ມາແລ້ວກໍອາບນ້ຳອາບທ່າ. ດີແຕ່ວ່າຜົວເອົາລູກນອນແລ້ວລຽບຮ້ອຍ. ຜົວເອົາລູກຊ່ອຍພີ່ນ້ອງ ຜົວເອົາລູກນອນແຕ່ຫົວຄ່ຳ ແມ່ກໍຊິສະບາຍແດ່. ແລ້ວກໍມື້ນີ້ກໍຫຸງເຂົ້າ ເຂົ້າກຳລັງຮ້ອນໆເລີຍພີ່ນ້ອງເອີຍ. ຂາວ ຂາວອ້ອຍຊ້ອຍເລີຍ ເຂົ້ານີ້ກໍໄດ້. ແລ້ວກໍແຈ່ວ ແຈ່ວນີ້ເປັນແຈ່ວບັກເຜັດແຫ້ງເດີພີ່ນ້ອງ. ໃສ່ຂະໜໍ ໃສ່ຜົງນົວ ແປ້ງນົວ ເກືອ ບີບບັກນາວ ແລ້ວກະໃສ່ຊີອິ້ວກັບນ້ຳປາລວມກັນ. ຖາມວ່າແຊບບໍ່? ກະແຊບພີ່ນ້ອງ ມັກໃຜມັກມັນເນາະ ເລື່ອງການກິນການຢູ່ນີ້ກໍໄດ້. ມາເດີ ມາກິນເຂົ້ານຳກັນເດີພີ່ນ້ອງເອີຍ. ຄັນບໍ່ກິນມື້ນີ້ ຄັນບໍ່ກິນຕອນນີ້ ຄັນກໍຕື່ນເຊົ້າມາ ຂ້ອຍບໍ່ກິນເຂົ້າເຊົ້າ ຂ້ອຍກິນແຕ່ແບບວ່າ ອັນພວກໂອວັນຕອກໂອວັນຕິນຫັ້ນນະ ແລ້ວກໍໄປກິນເຂົ້າບ່າຍ 2 ພີ່ນ້ອງ ມັນຊິຫຼາຍຊົ່ວໂມງໂພດ ມັນຊິເຈັບທ້ອງ. ເພາະສະນັ້ນແລ້ວກໍເລີຍມາກິນເຂົ້າ ຜົວບອກຫ້າງໄປກິນ ກິນແລ້ວຫ້າງມານອນວ່າຊັ້ນ. ຄັນບໍ່ນອນກໍຊິບໍ່ໄດ້ເດ້ ເຮົາຈະລະຊິເມື່ອຍແລ້ວໄດ໋ ຮ່າງກາຍນີ້ພີ່ນ້ອງ. ບໍ່ໄດ້ກິນເພື່ອຢູ່ເດ້ ກິນເພື່ອໃຫ້ມີແຮງໄປສູ້ງານໃນມື້ອື່ນພີ່ນ້ອງເອີຍ. ມາເດີ ມາກິນນຳກັນເດີ ເຂົ້າເຕັມໝໍ້ເລີຍ ຜູ້ໃດຈະກິນ ມາ ມາ. ແຈ່ວກະຫຼາຍ ຕອນໄກ່ນີ້ກະຫຼາຍຢູ່ເດີ ກິນບໍ່ໝົດດອກນີ້ນະ. ມາເດີ ມາກິນນຳກັນເດີ.